ກໍບໍ່ ລ້ຽງເປັນບໍ່? ລ້ຽງເປັນບໍ່? ເຈົ້າເຄີຍລ້ຽງຢູ່ບໍ່? ເຄີຍລ້ຽງຢູ່ບໍ່ໄກ່? ນີ້ເດ້ບາດເນາະ ບໍ່ເຄີຍລ້ຽງໄກ່ຊ້ຳ ບໍ່ຈັກບາດ ບໍ່ ຍັງຄິດຢູ່ ຍັງຄິດຢູ່ ຂໍ້ມູນຍັງ ບໍ່ ວ່າກໍບໍ່ໄດ້ລະ ລ້ຽງໄກ່ຫຍັງ? ໄກ່ຕີບໍ່ ຄືໄກ່ແມ່? ກະໄດ້ເບິດ ໄດ້ເບິດ ໄດ້ເບິດ ລາວບໍ່ໄດ້ຍາກໃດ ເນາະ ໄກ່ຫຼົງເຈົ້າກໍລ້ຽງຢູ່ບໍ່? ໄກ່ຫຼົງ ມານະ ເຈົ້າຊິລ້ຽງຢູ່ບໍ່ໄກ່ຫຼົງ? ໂອ້ ແບບໄກ່ຄົນຫຼົງມາຊິ ເຈົ້າຊິລ້ຽງບໍ່ລະວ່າ? ບໍ່ລ້ຽງແລ້ວ ບໍ່ລ້ຽງ ຢ້ານເປັນໂທດເນາະ. ໂອ້ ບໍ່ລ້ຽງແລ້ວ ບໍ່ລ້ຽງ ແຕ່ໄກ່ຫຼົງມັນມີລູກຕິດໃດ໋. ຮະ? ໄກ່ຫຼົງເທື່ອມັນມີລູກຕິດມາ. ເອົາແລ້ວ ມັນຫຍັງ ມັນຫຍັງ ເວົ້າເປັນແຟນດີກວ່າເນາະ. ມັນກ້ຳກຶ່ງ. ກະສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ພໍ້ກັນກັບຊ່ອງສາວບຸນມາອີກແລ້ວພີ່ນ້ອງເອີຍ. ພໍ້ກັນມື້ນີ້ເນາະ ສາວບຸນແວະມາຫາທາງບ່າວສິງພີ່ນ້ອງເອີຍ. ແວະມາຫາທາງບ່າວສິງຄືເກົ່າ ພໍດີມີທາງຜູ້ໃຫຍ່ໃຈດີພີ່ນ້ອງເອີຍ ຢາກໃຫ້ສາວບຸນຊື້ໄກ່ມາໃຫ້ທາງບ່າວສິງລ້ຽງວ່າຊັ້ນເນາະ. ເພິ່ນວ່າຢາກຊື້ມາໃຫ້ ພໍໄດ້ວ່າເຂົ້ານ້ຳເຫ່ຍລົງພື້ນ ພໍໄດ້ໃຫ້ໄກ່ເກັບກິນວ່າຊັ້ນ. ວ່າຊິໄດ້ຈັກໂຕນັ້ນກະພຸ້ນລະ ມື້ໜ້າພຸ້ນລະ ສາວບຸນຊິຊື້ມາ. ມື້ນີ້ມີແຕ່ມາຖາມທາງບ່າວສິງກ່ອນເນາະ ວ່າທາງລາວຊິລ້ຽງບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ ຕ້ອງຖາມກ່ອນ. ຈັ່ງໃດກະມາຮອດມາເຖິງແລ້ວພີ່ນ້ອງເອີຍ ເຮືອນຊານລາວກະແລ້ວແລ້ວ ດີໃຈນຳລາວເນາະ. ຂອບຄຸນຫຼາຍໆເດີ ທີ່ວ່າໄວ້ວາງໃຈສາວບຸນໃຫ້ເປັນສະພານບຸນໃຫ້. ຂອບຄຸນ ຂອບຄຸນຫຼາຍໆ ຢູ່ປະເທດອີຕາລີຊີ້ແຫຼະພີ່ນ້ອງເອີຍເນາະ. ຖ້າວ່າສາວບຸນເວົ້າຜິດພາດກໍຕ້ອງຂໍໂທດຂໍອະໄພ. ຂອບຄຸນ ຂອບຄຸນຫຼາຍໆເດີແມ່ເດີເນາະ ທີ່ວ່າໄວ້ວາງໃຈໃຫ້ສາວບຸນເປັນສະພານບຸນໃຫ້. ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍສົມຄວາມມຸ່ງມາດປາດຖະໜາເດີແມ່ເດີເນາະ ທີ່ໄວ້ວາງໃຈສາວບຸນ ທີ່ວ່າ ດຽວຊິລົງໄປຖາມທາງບ່າວສິງກ່ອນພີ່ນ້ອງເອີຍ ວ່າທາງລາວຊິລ້ຽງບໍ່ ຫຼືວ່າຈັ່ງໃດ. ກໍຄັນລ້ຽງກໍຕ້ອງໄດ້ເກືອມັນເນາະ. ຂອບຄຸນ ຂອບຄຸນ FC ທຸກຄົນທີ່ເຂົ້າມາໃຫ້ກຳລັງໃຈສາວບຸນເດີ. ພີ່ນ້ອງເອີຍ ເຂົ້າໄປກ່ອນ. ຫຍັງເນາະ ຄືເປັນຕາມ່ວນແທ້ ສຽງຫົວແຊວໆນີ້. ໂອ້ໂທ້ ມາບັດນີ້ສຳເລັດເສັດສິ້ນພີ່ນ້ອງເອີຍ ທາງເຮືອນບ່າວສິງ ອ່ອງຕ່ອງຄັກປານຫຍັງ. ໂອ້ ຄັກໆໆ ເປັນຕາມ່ວນແທ້ ສຽງຫົວແຊວໆມື້ນີ້. ໂອ້ ສະບາຍດີເດີບ່າວສິງ. ໂດຍ ສະບາຍດີ ມາມື້ນີ້ໃສ່ປະຕູຈົນແລ້ວເນາະ. ສະບາຍດີ. ສະບາຍດີ. ແມ່ນຫຍັງໝໍແສນ ຄືວ່າຫົວຄັກແທ້ກີ້ນີ້? ຍິງເຮືອນງາມເລີຍ. ຮະ? ດີໃຈແລ້ວ ດີໃຈ ດີໃຈນຳບ່າວສິງ ແລ້ວແຫຼະ ແລ້ວລະຕິ. ໂອ້ ສະບາຍດີເດີ ໂດຍ ສະບາຍດີ. ໂອ້ ທາສີຮຽບຮ້ອຍ. ໂອ້ຍ ຄົນຊິເມົາແຫຼະນີ້ ເມົາສີເດ້ ຈັ່ງວ່າຫົວເດີ ເອີ ອາລົມດີຢູ່. ເອີ ແລ້ວລະເນາະບັດນີ້. ໂດຍ ແຮງຄັກບັດນີ້. ສີທາສ້າງກັບອັນນີ້ ທາສ້າງທາສີກັບສີທາສ້າງສຳຄັນ ເພາະມືກັບເພື່ອນນີ້. ຄືຊິປິດຈັອບເລີຍແລ້ວມື້ນີ້ບໍ່? ໂທ້ ຍ່າງເມືອເຊ ເຂົາວ່າເມົາຫຍັງ? ໂອ້ຍ ບັກເມົາເຫຼົ້າ ໂອ້ ເມົາສີ. ເພິ່ນວ່າເຫຼົ້າ ເຮົາເມົາສີບໍ່? ເອີ ຄັກເນາະ ງາມ ດຽວໄກ່ແຮງງາມ ແດງຕ້ອງຢູ່ບັດນີ້. ແລ້ວແລ້ວ ບັດນີ້ຕິດບຸງຕິດບານຮຽບຮ້ອຍແລ້ວ ຮຽບຮ້ອຍ. ບໍ່ແອນບໍ່ໄດ້ມາບໍ່ມື້ນີ້? ເພິ່ນເມືອກິນເຂົ້າຊີ້ແຫຼະ. ໂອ້ ເດ້ ເພິ່ນນະເອົານີ້ມານະ ເພິ່ນເອົານີ້ມານີ້. ໂອ້ ຂ້ອຍລືມເບິ່ງເດ້ອັນນີ້ ປາດ ຫັນຫຼັງໃສ່ເລີຍ. ເອີ ລືມເບິ່ງເດ້ ເຫັນເຈົ້າຫົວແຊວໆ ເອົ້າ ຄືເປັນຕາມ່ວນແທ້ ກໍເລີຍເລັງມາທັງຄົນເລີຍເດ້ຂ້ອຍ. ຄັກໆເນາະ ແຕ່ວ່າລາວກໍວ່າໄດ້ຍິນວ່າມີແຕ່ທໍ່ຊື່ໆ ແຕ່ວ່າແນວອື່ນນີ້ຍັງບໍ່ມີ. ໂອ້ ຫາກໍໄດ້ແຕ່ທໍ່ ມີແຕ່ທໍ່ມາ. ເພິ່ນວ່າເພິ່ນຖືເງິນເຫິງແລ້ວມັນບໍ່ຢາກຖືກກັນ ເພິ່ນວ່າ ແນວມັນ ຢູ່ນຳໃຜ ໃຜກໍຢາກຊື້ໄດ້ເງິນເນາະ. ໂດຍ ພໍໃຈ ສະບາຍໃຈແລ້ວບາດນີ້ ສະບາຍໃຈເລີຍ ເອົາໃຫ້ຊ່າງເພິ່ນຮຽບຮ້ອຍເລີຍ. ໂອ້ ໃສ່ທຸກຢ່າງເລີຍເນາະ. ຫັດຫົວມັນຮຽບຮ້ອຍຕິ ໄປເປັນຂອງເພິ່ນແລ້ວບາດນີ້. ແມ່ນ ຕອນແລກຢ້ານມັນເຫ່ຍມັນຫຍັງເນາະ. ເນາະ ຂາດເປັນຈັ່ງໃດ ບໍ່ເຫ່ຍ ບໍ່ເຫ່ຍກໍມັນຊິຂາດເອງນີ້ແຫຼະ ມັນຊິຂາດເອງນີ້ແຫຼະ. ເພື່ອຈົກໄປຈົກມາ ໂອ້ເນາະ ຫາຍໄປນຳເລີຍເນາະ. ຮູດສິບຫຼາຍເທື່ອ ມັນເກາະມືຂຶ້ນມາເທື່ອລະໃບສອງໃບ. ເບິ່ງຖົງເອົາແລ້ວວ່າ ໃຊ້ບ່າວສິງນະ ມັນນັ່ງຮຽງບ່າວແສນພີ້ດູ ຄືບໍ່ວ່າຫົວນຳບ່າວແສນນີ້. ຍັງບໍ່ເມົາສີ ຍັງບໍ່ເມົາບໍ່? ສະບາຍດີເພິ່ນແດ່ບ່າວສິງ. ສະບາຍດີແລ້ວເນາະ. ແມ່ນບໍ່? ໂດຍ ໂອ້ ສີ FC ທ່ານເພິ່ນກໍຄອມເມັນມາຢູ່ວ່າ ເຫັນເພິ່ນຈັບກ້ອງເຂົ້າມາລະສະບາຍດີໂລດ ວ່າບໍ່ຕ້ອງໃຫ້ເພິ່ນເວົ້າກ່ອນວ່າຊັ້ນ. ເຫັນມາແລ້ວ ໂອ້ ສະບາຍດີ ຍຸບກ້ອງຍຸບມືໃສ່ກ່ອນເລີຍ ເພິ່ນວ່າບໍ່? ຍົກຂາໜ້າຂຶ້ນບໍ່? ບໍ່ໄດ້ເນາະ ຍົກມືໄດ້ເນາະ ຍົກຂາໜ້າຂຶ້ນບໍ່ໄດ້ເດ້. ບໍ່ໄດ້ເນາະ ຜິດກັນແທ້ໆແບບນັ້ນນະ. ບໍ່ແມ່ນແນວເດ້ຕິ. ວ່າ ເນາະ. ໂອ້ ຕົກລົງຄັນໄດເພິ່ນບໍ່ໄດ້ຕໍ່ອອກມາເນາະ. ກໍແບບນີ້ແຫຼະ ວ່າສົມມຸດເພິ່ນກໍບໍ່ໄດ້ວ່າຈັ່ງໃດນະ. ໂດຍ ຄືທາງຜູ້ຫຼັກຜູ້ໃຫຍ່ ອັນທາງແມ່ຜູ້ເພິ່ນຊ່ອຍກໍເພິ່ນກໍບໍ່ໄດ້ວ່າແນວໃດນະ. ເພິ່ນກໍບໍ່ໄດ້ວ່າແນວໃດ. ໂດຍ ພໍດີແລ້ວນີ້ເນາະ. ພໍດີເພື່ອລາວຖົມ ອັນນັ້ນກໍຫຼາຍຄວາມຄິດຄວາມເຫັນເພິ່ນຢາກໃຫ້ເຮົາເຮັດແບບນັ້ນ ກັບເຮົາກໍຍັງຊິອ້ອມອັນນີ້ຢູ່ຫັ້ນນະນີ້. ຍັງຊິອ້ອມເບິດ ຍັງຊິເອົາຕາໜ່າງມາອ້ອມ. ອ້ອມແລ້ວກໍຍັງຊິເທພື້ນອີກຢູ່ຫັ້ນນະ. ພໍດີມັນແບບເຮັດຂຶ້ນແບບນີ້ກໍງ່າຍ ໂດຍ ງ່າຍຢູ່. ອັນມີທາງຜູ້ໃຫຍ່ຂ້ອຍເພິ່ນວ່າຢາກໃຫ້ຊື້ໄກ່ມາໃຫ້ບ່າວສິງລ້ຽງຈັກໂຕຈັກໃດນະ ວ່າຊັ້ນ. ລາວຊິລ້ຽງຢູ່ບໍ່ບ່າວສິງ? ມານັ່ງພີ້ບ່າວສິງ ມານັ່ງພີ້. ເອົາພີ້ ມານັ່ງຢູ່ນີ້ ມານັ່ງ. ລ້ຽງຢູ່ບໍ່ໄກ່ນະ? ຮະ? ມາພີ້ ມານັ່ງພີ້ ນັ່ງ. ຟັງເບິ່ງລາວ ເຄີຍລ້ຽງຢູ່ບໍ່? ເຄີຍລ້ຽງໄກ່ບໍ່? ຢາກລ້ຽງຢູ່. ໂອ້ ຢາກລ້ຽງຢູ່. ໂອ້ ກະບໍ່ ລ້ຽງເປັນບໍ່? ລ້ຽງເປັນບໍ່? ເຈົ້າເຄີຍລ້ຽງຢູ່ບໍ່? ເຄີຍລ້ຽງຢູ່ບໍ່ໄກ່? ເດ້ບາດ ບໍ່ເຄີຍລ້ຽງໄກ່ຊ້ຳ ບໍ່ຈັກບາດ. ບໍ່ ຍັງຄິດຢູ່ ຍັງຄິດຢູ່. ຂໍ້ມູນຍັງ ບໍ່ ກໍບໍ່ໄດ້ຫຼາຍດອກ ເພາະວ່າໃຫ້ມັນມາກິນເຂົ້າທີ່ວ່າມັນເຫ່ຍລົງນີ້ນະ ບ່າວແສນເນາະ. ແບບທາງອັນພໍ່ເຈົ້າຂອງດິນເພິ່ນຊິບໍ່ວ່າຫຍັງບໍ່ ເອົາໄກ່ເອົາຫຍັງມາປ່ອຍໄວ້ນີ້? ບໍ່ຊິເປັນຫຍັງ. ອໍ ຢ້ານວ່າ ຢ້ານແຕ່ໄກ່ເພິ່ນນ້ອຍ. ໂອ້ ໂອ້ ມັນຢູ່ໃນປ່າເນາະ ແຕ່ມັນຊິຫາກິນ. ແມ່ນໆເນາະ ມັນຫາກິນຕາມມົດຕາມແມງເນາະ. ກໍມັນບໍ່ຫຼາຍເກີນ ມັນກະ ພວກປຽກ ເນາະ ພໍດີລາວເບິ່ງໄດ້ນະ ໄກ່ປະມານ ພໍດີເຮົາດູແລໄດ້ຊີ້ນະ. ພໍໄດ້ວ່າເຂົ້າມັນຍັງຕົກລົງ ພໍໄດ້ໃຫ້ມັນເກັບກິນຫັ້ນນະ ບ່າວແສນກໍ ເຂົ້າໜຽວເຮົາຫູດມາຫຍັງກໍ ແມ່ນ ລ້ຽງໄວ້ຊັ້ນນະ ພໍດີ ພໍດີຄັກ ປະມານຫ້າຫົກເຈັດໂຕປະມານນີ້ແຫຼະ ໃຫ້ລາວ ເພາະວ່າເຂົ້າຕົກລົງເນາະ ເຂົ້າກະແລ້ງເຫຼືອກິນເຫຼືອຫຍັງຫັ້ນນະ. ບ່າວແສນມາແວ່ລອງມື້ວ່າ ໂອ້ ຢາກກິນຕົ້ມໄກ່ລາດນະ. ເຈົ້າວ່າລາວເມນູເດັດໃຫ້ຢູ່ຈັກຕິ. ເວລາລາວຫາກິນບໍ່ໄດ້ກໍພໍໄດ້ໃຫ້ລາວອັນກິນຫັ້ນນະ ເພິ່ນວ່າ. ດີໆ ວ່າຊັ້ນກະ ກໍຊິຖາມລາວກ່ອນວ່າຈັ່ງຊິຊື້ໄປ ເຮັດໃຫ້ຊື້ໄປລາວບໍ່ ລາວບໍ່ໄດ້ຈັ່ງໃດເນາະ. ເນາະ ໃຫ້ມັນນອນຕາມນີ້ແຫຼະ ກົກໄມ້ກົກຕອກນີ້ແຫຼະ. ລາວບໍ່ລ້ຽງ ມາໃຫ້ຂ້ອຍລ້ຽງກໍໄດ້. ບໍ່ເຈົ້າ ຂ້ອຍລ້ຽງກໍໄດ້. ໄມ້ຫຍັງກໍມີ ເຮົາເຮັດອັນນັ້ນ ເຮົາພໍໄດ້ໃຫ້ມັນນອນກໍໄດ້. ເຮັດຄອນເຮັດຫຍັງເນາະ. ບໍ່ ເວລາເຮົາມ້າງໂຕນີ້ອອກ ໃຫ້ມັນບິນຂຶ້ນນຳອັນນີ້ກໍໄດ້ ບໍ່ນັ້ນດອກ. ມັກລ້ຽງໄກ່ຫຍັງ? ໄກ່ຕີບໍ່ ຄືໄກ່ແມ່? ກໍໄດ້ເບິດ ໄດ້ເບິດ ໄດ້ເບິດ ລາວບໍ່ໄດ້ຍາກໃດ. ເນາະ ໄກ່ຫຼົງເຈົ້າກໍລ້ຽງຢູ່ບໍ່? ໄກ່ຫຼົງ ໄກ່ຫຼົງ ບໍ່ແມ່ນໄກ່ຂວາເດ້ ໄກ່ຫຼົງ. ໄກ່ບໍ່ ໄກ່ຫຼົງ ໄກ່ຫຼົງ. ຮູ້ແລ້ວລະວ່າ ຮູ້ແລ້ວລະວ່າ. ໂອ້ຍ ຢ້ານວ່າມັນຫຼົງມານະ ເຈົ້າຊິລ້ຽງຢູ່ບໍ່ໄກ່ຫຼົງ? ໂອ້ ແບບໄກ່ຄົນຫຼົງມາຊິ ເຈົ້າຊິລ້ຽງບໍ່ລະວ່າ? ບໍ່ລ້ຽງແລ້ວ ບໍ່ລ້ຽງ ຢ້ານເປັນໂທດເນາະ. ໂອ້ ບໍ່ລ້ຽງແລ້ວ. ບໍ່ແລ້ວ ແຕ່ໄກ່ຫຼົງມັນມີລູກຕິດໃດ໋. ໄກ່ຫຼົງເທື່ອມັນມີລູກຕິດມາ. ເອົາແລ້ວ ມັນຫຍັງ ເວົ້າເປັນແຟນດີກວ່າເນາະ. ມັນກ້ຳກຶ່ງເດ້ ລາວຮູ້ແລ້ວນະ. ບໍ່ຊິງ ເຈົ້າເຂົ້າໃຈຢູ່ບໍ່ເພິ່ນເວົ້ານະ? ໜູຮູ້ແລ້ວຈັກບໍ່ນີ້ ໄກ່ມີລູກມີລີກຮະ. ແຕ່ໄກ່ຫຼົງມີລູກຕິດ ໄກ່ຫຼົງມີລູກຕິດບາດນີ້ ລ້ຽງເລີຍຢູ່ວ່າຕິ. ໄກ່ບໍ່ກຸກແບບໃດບໍ່ຊິງບາດນີ້. ບາດນີ້ ບໍ່ຊິງລາວຮູ້ແລ້ວ ຍິ້ມເປີຍໆຢູ່ນີ້. ຮູ້ແລ້ວ ຮູ້ແລ້ວ ຮູ້ແລ້ວລາວວ່າ. ໄກ່ມັນບໍ່ມີປີກໂຕນີ້ນະ. ມີແຕ່ຂາບໍ່? ໄກ່ສອງຂາ. ໄກ່ອີ່ຫຼີກໍສອງຂາຄືກັນ. ໄກ່ຊ່າງກໍເວົ້າຕະຫຼົກເດ້ ພໍໄດ້ຂຳເນາະ ພໍໄດ້ຫົວນຳກັນພີ່ນ້ອງເອີຍ. ໂຍມວ່າແຕ່ວ່າລ້ຽງໄກ່ເພິ່ນຍັງວ່າໄດ້ຢູ່ ມີໄກ່ຫຼາຍພັນເດ້ຊະ. ໄກ່ອັນ ມັນຫຍັງເພິ່ນວ່າໄກ່ຫຼົງ ໄກ່ຫຼົງ ໄກ່ຫຼົງ. ງົງຄືກັນເດ້ ຂ້ອຍກໍວ່າຊິແອນເດ້ ຂ້ອຍຄິດວ່າໄກ່ຄົນຫຼົງມາພຸ້ນໃດ໋ ຂ້ອຍຄິດກໍໄດ້. ເຂົ້າໃຈແລ້ວບໍ່ເຈົ້າ ບ່າວແສນ? ໄກ່ຫຼົງນະ ພໍເຂົ້າໃຈຢູ່ ພໍເຂົ້າໃຈຢູ່. ບ່າວສິງເດ້ ເຂົ້າໃຈຢູ່ບໍ່ເຈົ້າ? ພໍເຂົ້າໃຈຢູ່. ໂອ້ ພໍເຂົ້າໃຈຢູ່. ໂອ້ ເຂົ້າໃຈຄືກັນ. ໂອ້ ຊັ້ນລາວຊິຍິ້ມຕິ. ໂອ້ຍ ຮູ້ແລ້ວ ຮູ້ແລ້ວ. ຊິຊື້ມາໃຫ້ມື້ອື່ນພຸ້ນແຫຼະ ຫາຊື້ກ່ອນ ປະມານ ຈັກມັນຊິໄດ້ຈັກໂຕລະ ເພິ່ນກະວ່າພໍໄດ້ໃຫ້ມາເກັບເຂົ້າເກັບຫຍັງກິນ. ແນວ ບໍ່ ຕະບິດແຫຼະແນວນີ້ ຊື້ແລ້ວຕ້ອງມີຊຸ່ມຊະກ່ອນ. ແມ່ນ ເຮົາຊິເອົາຊຸ່ມມານຳ ພໍໄດ້ຂັງ ກວບມາກວບໃຫ້ເກືອໃຫ້ມັນ ຊຸ່ມເນາະ. ແມ່ນໆ ຊຸ່ມ. ເອີ ໃຫ້ມັນ ຂີ້ຮ້າຍກະໃຫ້ມັນ ໃຫ້ມັນເລິງສະຖານທີ່ ໃຫ້ມັນເລິງເນາະ. ໂອ້ ເຂົາວ່າມັນໄດ້ ມັນກິນສະບາຍເດ້ນີ້. ມັນຢູ່ໄກນະ ອີ່ຫຼີ ມັນໄດ້ກິນນີ້ນະ ເລິງ ມັນໄດ້ນອນຈັກສອງຄືນສາມຄືນເນາະ. ຄັນເຮົາເອົາມາລົງນີ້ ມັນກໍຢູ່ນີ້ໄດ້ໄກ່. ເຮົາຢ້ານແຕ່ລົງຕະບິດແຫຼະ ຄັນເຮົາບໍ່ກວບ ໄປນອນບ່ອນອື່ນ ຢາກໄປເລີຍເດ້ ຢາກນອນແຕ່ບ່ອນອື່ນໄປຕະຫຼອດ. ເບິ່ງກ່ອນ ຄັນມັນບໍ່ມີກໍຊຸ່ມກໍເອົາເຊືອກຜູກເອົາເນາະ ບ່າວສິງເນາະ ໃຫ້ມັນເລິງເນາະ. ເອີ ຄັກໆ ຊ່ວງເຊົ້າກໍທາງພາວວ່າຊິເອົາທາ ຊິທາອີກບໍ່ເສົານີ້ກະ? ທານີ້. ໂອ້ ວ່າຊິເອົາມື້ໜຶ່ງ ມື້ໜຶ່ງຫຼາຍເດ້ວ່າຊັ້ນ. ໂອ້ ຍັງ ໂອ້ ຄືແບບວ່າແລ້ວ ປອກນ້ອຍ ເຮືອນເປັນຫຼັງພຸ້ນ. ປອກນ້ອຍ 1000 ປອກໃຫຍ່ 1500 ເຂົາວ່າ. ຫວາຍ ຕັດສິນໃຈຍາກຄືກັນແຫຼະ ຂ້ອຍກໍຊິເອົາຕົວໃດກັນແນ່ບາດນີ້ວ່າ. 1500 ແລ້ວບໍ່ ອັນນີ້ຊຸດນີ້? 1500. ປາດໂທ້ ຂຶ້ນຢູ່ເດ້ພີ່ນ້ອງເອີຍ ບາດນີ້ເນາະ. ເອົາ ຕະກີ້ຊື້ໃສ? ໂອ້ຍ ບໍ່ຮອດ 2000 ຊ້ຳ. ບໍ່ ຂ້ອຍຊື້ຕະກີ້ຊຸດລະພັນ. ຊຸດລະພັນບໍ່? ແມ່ນ. ຊື້ຢູ່ຮ້ານອຸທຸມພອນເດ້ ມັນກໍຊິຂຶ້ນແລ້ວແຕ່ປີກາຍນີ້. ຄົນລະຍີ່ຫໍ້ບໍ່? ຈັກແຫຼະ. ຮັກສີອັນ ສີອັນນັ້ນກະຫຍັງເກາະ ຫາກຄືວ່າບາງຮ້ານບໍ່ຈັກ ບາງຮ້ານກໍ ມັນເປັນບາງຮ້ານແບບ ຮ້ານກໍ 700 ແບບຄືເຈົ້າເວົ້າໄມ້ເຊື້ອລານີ້ ມັນເປັນບາງຮ້ານ. ເພາະວ່າສີມັນຊິເປັນສີລຸ້ນໜຶ່ງທີ່ແບບວ່າເຮົາແກະອອກມາໄດ້ ອັນ ມັນຈະທາໂລດທີ່ນະ ກໍ 1500 ຕົວນັ້ນກະບໍ່ໄດ້ປະສົມທິນເນີໄດ້ ປະສົມອັນນີ້ແຫຼະ ຊື້ແຕ່ເກົ່າກໍມີແຕ່ແບບນີ້ແຫຼະ. ບໍ່ ອັນນີ້ມັນເປັນສີສະແລັກ ໂຕເຈົ້າວ່າແກະອັນນັ້ນ ເຂົາປະສົມໃນຄອມແລ້ວ. ແມ່ນ ປະສົມແລ້ວ ຕົວນັ້ນເຮົາແກະອອກມາແລ້ວ ແກະແລ້ວທາໂລດ ຕົວນັ້ນນະ. ຕົວນີ້ເປັນສີສະແລັກ ປະສົມທິນເນີ. ມາເຫັນຊ່າງເພິ່ນເຮັດແບບຊີ້ກໍຄິດພໍ້ຊ່າງລົດເນາະ ບ່າວແສນເນາະ. ໂອ້ ລະເຮັດແບບນັ້ນເລີຍ ຊ່າງລົດນີ້ກໍເຮັດສຸດຍອດໂລດເດີ. ປີກາຍນີ້ປີດຽວເຮັດເຮືອນເຈົ້ານັບໄດ້ບໍ່? ປະມານ 10 ຫຼັງຂ້ອຍວ່າ. ຈັກຄົນ? ທີມງານເພິ່ນສີ່ຫ້າຄົນ. ຄົນ ຄົນເນາະ ຜູ້ທີ່ 10 ຫຼັງເຮົານັບເບິ່ງນະ. ຊ່ວງນັ້ນກໍງານເຂົ້າລາວ ງານຫຼາຍຊ່ວງເນາະ ກໍຄິດພໍ້ເພິ່ນຢູ່ໄດ໋ ແບບວ່າເຄີຍເຮັດນຳເພິ່ນ ແລ້ວກໍ ຊ່ວງນີ້ກໍລາວກໍເຮັດຫາວຽກທົ່ວໄປເນາະ. ເພິ່ນກໍມີຢູ່ບ້ານເພິ່ນ. ບໍ່ ມັນຢູ່ໃນຂອບເຂດຂອງລາວບໍ່ ບ່ອນເຮັດນະ ບ່ອນໃກ້ບໍ່? ແມ່ນ ໃກ້ກັບລາວ ໃກ້ບ້ານລາວ ບ້ານບຶງວະເດ້. ກັບຊ່າງກໍຜູ້ອື່ນກໍມີຢູ່ ແຕ່ວ່າແບບເຮົາໄດ້ໃຫ້ລາວເຮັດແລ້ວ ກໍໄດ້ລໍເອົາຊີ້ນະ ແບບວ່າລາວເຮັດດີເດ້ ເຮັດງາມ ບໍ່ມີທາງຕິ. ແລ້ວມັນຄົນເຊື່ອໃຈໝັ້ນໃຈ ແບບວ່າຄືເຮົາເຫັນຊີ້ເດ້ນີ້ ເຮົາບໍ່ຢາກໄປຈ້າງຊ່າງອື່ນຊະບາດນີ້. ແມ່ນ ແບບລາວກໍໄປເຄີຍເຮັດຢູ່ໄທຄືກັນໄດ໋. ເນາະ ຊ່າງອື່ນກໍຄືກັນກັບຊ່າງນີ້ຄືກັນ. ເອົາ ບໍ່ ມັນຄືບໍ່ຄືກັນເດ້. ແບບເພິ່ນເຄີຍເຫັນສີມືເດ້ເນາະ. ເຮົາ ອັນນີ້ຊິວ່າເລື່ອງສີໄມ້ລາຍມືເດ້ນີ້ນະ. ແມ່ນ ອັນນີ້ຊ່າງຕິຄືກັນ ແຕ່ວ່າຕິດໃຈເຮັດໃຫ້ຕິດໃຈນະ ຄືແບບນີ້ໄດ້ນີ້. ລໍຢູ່ຫັ້ນແຫຼະ. ຂ້ອຍກໍວ່າງາມໄດ໋ນີ້ ສີມືລາວນີ້. ຊ່າງນີ້ກໍຕິຄືກັນ ງາມໂພດ. ບໍ່ຊິງລາວວ່າບໍ່ມີໝ່ອງຕິລາວວ່າ. ວ່າຊິໄດ້ວ່າ ໂອ້ ງາມໆ ລາວວ່າ ບໍ່ມີບ່ອນຕິ. 100% ລາວວ່າ. ຄັກໆ ເດ້ ລາວ ຕາມທີ່ເຮົາເຫັນມັນກໍ ມັນຈັກໂລດລະ ມັນເບິ່ງອອກມາກໍມັນກໍນັ້ນໂລດລະ. ເຮົາກໍເບິ່ງແລ້ວຜົນງານນີ້ກໍງາມ. ອັນວ່າ ອັນນີ້ເຮັດອັນນຳ ເຮັດເຮືອນໃຫ້ອັນຜູ້ຊ່ວຍເຫຼືອນີ້ ຖືວ່າຫຼັງແລກຂອງລາວເດ້ນີ້ເນາະ. ຄັນວ່າເພິ່ນເຫັນຄັກແລ້ວ ບັດໜ້າຢ້ານມີອີກຢູ່. ໂອ້ ມີອີກແຫຼະ. ຊ່າງເພິ່ນນັ້ນແຫຼະ. ບໍ່ ຍ້ອງລາວໄຫຼ ຈະໄດ້ລາວຊິພະລາດຄັນໃດ ຄັນໃດລາວແຮງຫ່າງຢູ່. ໂຍ ຢ້ານຍ້ອງໄຫຼ ຈົນວ່າລາວທ່າໄປຕົວທີ ລາວສັ່ນຕິ. ເດີ ເລກເດີນີ້ເດີ. ຫັ້ນ ເລກຫຍັງ? ນີ້ເດ້ນີ້. ແມ່ນຫຍັງ 78? ໂອ້ ເດ້ແລ້ວຄັກ ຄັກໆໆ ເບິ່ງເລາະຮອບໆ ກັນ. ແຈ່ມຄັກອີ່ຫຼີພີ່ນ້ອງເອີຍເນາະ. ທາງເຮືອນວ່າຊິງກໍໄດ້. ອ້າວ ພີ່ນ້ອງເອີຍ ເວົ້າຫຍອກເວົ້າໃຍກັນໄປນຳເດີເນາະ ພໍໄດ້ເວົ້າໄດ້ຫົວນຳກັນພີ່ນ້ອງເອີຍ. ນີ້ ສຳເລັດເສັດສິ້ນ ເຮືອນບ່າວສິງຈ່າຍເງິນລຽບຮ້ອຍວ່າຊັ້ນ. ໂອ້ໂທ້ ໂອ້ ລອງຈື່ມເລີຍ. ຄັກອີ່ຫຼີ ງາມອີ່ຫຼີອັນນີ້. ໂອ້ ຄັກໆໆໆ. ຈັ່ງໃດກໍປູກໄດ້ເນາະ. ໂອ້ຍ ເຂົາປູກກັນ ຄັກແລ້ວ ຄັກແລ້ວ. ເບິ່ງໄກໆ ແຮງດຽວເຫັນພຸ້ນ ຄັກແທ້. ແຕ່ສີຂຶ້ນຍັງຮຸ່ງບາດເນາະ. ແມ່ນ. ຊິໄປທາງໃດນະ? ຄືວ່າມີຫຍັງເຕັມກົ້ນລົດຢູ່ ພໍ່ແສນ. ລົງໄປແກ່ງກະເປົາ. ແກ່ງກະເປົາ. ໂອ້ ແລ້ວກໍເຂົ້າໃນບ້ານກ່ອນ ເຂົາເບິ່ງ ເຂົາເບິ່ງກ່ອນ. ຊິແນມຢູ່ນະ. ເບິ່ງດູ ພໍ່ແສນນະເຮັດຫຍັງເດ້ບາດນີ້. ຍິ້ມແລ້ວຈິງ ຍິ້ມ ຍິ້ມປຸ ໃຫ້ຮູ້ແລ້ວວ່າເຮັດແຕ່ປຸກນະ ເກັກຫຼໍ່ນີ້ເດ້. ຕ້ອງມີເກັກຫຼໍ່ໃນໂປຣແກຣມ. ບໍ່ ນ້ອງຖ່າຍວ່າລາວຖອດໝວກເນາະ ໃຫ້ລາວຍິ້ມເນາະ. ເອົາ ລາວຖອດໝວກອອກ. ບໍ່ ມືໃໝ່ແລ້ວ ແບບເຮັດຊົງຜົມຈຸບເຈືອແລ້ວປົດໝວກ. ອັນນີ້ໂຕໝວກມັນເດີມໆໂພດ. ເອີ ປ່ຽນສະໄຕ. ບາງເທື່ອ ປົດເບິ່ງດູ ວ່າຊິງ ບາງເທື່ອປົດໝວກ ວ່າຊິງ ປັດຊົງມັນໂຈ້ ປົດອອກເບິ່ງດູໝວກ. ມັນເທ່ໄປແບບນີ້. ຖອດເບິ່ງໝວກນະ ຖອດເບິ່ງ. ເອີ ອັນນີ້ ນີ້ ເຈົ້ານາຍຖືຫຼາຍນະ ມັນຊິເປັນຈຸກອີກແລ້ວເນາະ. ແມ່ນ ມັນຈະໂອກາດ. ຢ່າຖືຫຼາຍ ຢູ່ຮົ່ມຢູ່ກໍຖອດອອກ. ມີຫວີຢູ່ແລ້ວ ເຈົ້ານາຍ ຄວາມຫຼໍ່ມັນຊິຫາຍ. ຫວີຜົມນຳ. ຖືຄືເກົ່າ. ເຮົາກໍເຄີຍໃສ່ ເຮົາເຄີຍໃສ່ເດ້. ຫາກໄຄຢູ່ ດຽວນີ້ມັນ ລາວຕັດແລ້ວເນາະ. ເພິ່ນບໍ່ ເພິ່ນຍັງບໍ່ທັນຕົກເລີຍເນາະ. ໂອ້ ເອົາທໍ່ມາຮຽບຮ້ອຍແລ້ວເນາະ. ຫາກໍໄດ້ແຕ່ທໍ່ວ່າຊັ້ນຊະ. ໂດຍ. ເຮັດຫ້ອງນ້ຳອີກກໍບໍ່ໄດ້ເບິດໜ້ອຍໃດ. ໂອ້ ຫຼາຍເຕີບຢູ່ເດ້. ຊ່າງນີ້ກໍຊິເອົາຊ່າງເກົ່າອີກ. ໂຍ ກະຊິປະມານນັ້ນແຫຼະ. ຂີ້ຄ້ານຫາເດ້ເນາະ. ບໍ່ຕ້ອງໃຫ້ລາວໄປເຮັດນາດອກປີນີ້ ລາວຢູ່ນີ້ແຫຼະມື້ນີ້. ກໍມີຄ່າຊ່າງກະຈັ່ງ ຈັ່ງຕັ້ງມັນເນາະ. ຊິເຮັດໃຫ້ເພິ່ນເຮັດອັນຕໍ່ອີກຢູ່ອະ ຊິເຮັດ. ໂອ້ ກອກນ້ຳອີກ. ໂອ້ ກອກນ້ຳ ພໍໄດ້ເວລາຢືນໂຍມ ມັນຈັ່ງບໍ່ຮ້ອນແດດເນາະ. ໂດຍ. ບໍ່ຮູ້ວ່າເພິ່ນຊິອອກຄ່າຊຸມຄ່າຊ່າງເທົ່າໃດ ໃຫ້ເພິ່ນຊິເວົ້າລາວເທົ່າໃດແຫຼະ ຄ່າຊ່າງກໍໄດ້ ແລ້ວແຕ່ຊິໃຫ້ວ່າຊະ. ໃຫ້ຍາກເດ້. ແມ່ນ ເວົ້າຂາດໂລດ ສະບາຍເນາະ. ເວົ້າຍາກ. ຊິເວົ້າອັນ 400,000 500,000 ກໍເວົ້າໂລດ. ເວົ້າໃນນີ້ມັນໂລດຍາກເນາະ. ແມ່ນ. ວ່າໃຫ້ໄປ ຄາໄດ້ກັນໄດ້. ຄັນເວົ້າຫຼາຍກໍພໍໄດ້ ຄັນເວົ້າຫຼາຍກໍພໍໄດ້ຕໍ່ລົງເນາະ. ຄັນເວົ້າພໍດີກໍໂອເຄ ເນາະ. ໃຫຍ່ໜ້ອຍບໍ່ຄືໜ້ອຍແທ້ວ່າຊັ້ນ. ນັ້ນແຫຼະ. ມັນກຳເລື່ອງເດ້ ຄາລາຄາຊັງເດ້ເນາະ. ແມ່ນ. ໂອ້ ບໍ່ທັນໄດ້ເວົ້າບໍ່ ຄ່າຊ່າງນີ້ກໍໄດ້. ເອົາ ຄັນຊິເວົ້າວ່າໂຕນີ້ເພິ່ນໄລ່ໂຕນີ້ ຕະກີ້ວ່າເບົາແອນຊິເຮັດວ່າ ບັດແລ້ວເພາະວ່າເຄື່ອງມືບໍ່ມີ ເພິ່ນມາບອກ. ເຮັດອັນໃດ? ລາວວ່າຊິເຮັດ ລາວວ່າຊິເທໃຫ້. ໂອ້ ເທພື້ນນີ້ບໍ່? ໂດຍ. ໂອ້ ແຕ່ບັດນີ້ເບົາແຊນລະຖາມເບິດສອງຢ່າງ ໂຕນັ້ນມຸງເທຫັ້ນ ແລ້ວກໍມາເທໂຕນີ້. ໂອ້ ຫາກທັນໄດ້ຕົກແຕກກັນບໍ່ດຽວນີ້? ທັນໄດ້ຄິດ ທັນໄດ້ສະເລ່ຍວ່າຊັ້ນຊະ. ກະເວົ້າຕອນນັ້ນກ່ອນແຫຼະ ຄັນວ່າຄືວ່າບວກນີ້ກໍຈັ່ງວ່າ ຈັ່ງບວກເທົ່າກັນນະ. ແຕ່ເວົ້າຕອນນັ້ນລາຄາໜຶ່ງ ແລ້ວເວົ້າໂຕນີ້ ເວົ້າໂຕນີ້ກໍບວກອີກເປັນໜຶ່ງຊີ້ນະ. ອັນນີ້ເທແລ້ວກໍເອົາຕາໜ່າງແອ້ມບໍ່? ໂດຍ. ໂອ້ ແຕ່ເຮົາຜູ້ຢູ່ນອກກໍຍັງຊິເປັນວິນແຫຼະ. ກິນເອົາແລ້ວບໍ່? ໂອ້ ບໍ່ທົນນີ້ ເປັນວິນໃຊ່ໄດ້. ແມ່ນ. ແມ່ນ. ພວກເຮັດກັບສີນີ້ບໍ່ມີຄົນອ້ວນ ຕໍ່ທິນເນີເຂົາ ສ້າງສີເນາະ. ເອົາມາກັນດຶກເຫຼົ້າເຂົ້າໄປບາດ ໄລ່ ຖອນອອກຕິ ໄລ່ສີອອກ ໄລ່ຫຼີໄດ້. ເອີ ເອົາ ລູກເຮົາຕອນນັ້ນມັນໄປທາສີ ເຫຼົ້ານີ້ມັນ ຈົນໄປໂຮງໝໍ. ແກ້ໄດ້ ມັນແກ້ກັນບໍ່ພໍ່? ແກ້. ໂອ້ ໜຶ່ງມັນເຂົ້າໄດ້ເບິດເດ້ ການຊຶມຊັບຈາກເສັ້ນຂົນແມ່ເຮົາຫັນໃຈເຂົ້າໄດ້ເບິດ. ເພາະເຮົາທາບ່ອນອັບນີ້ມັນຊິເຂົ້າໄດ້ເບິດ. ມັນເຂົ້າໄປເລື້ອຍໆເນາະ. ແບບນີ້ເຂົາເຮັດຖ່ານຢູ່ເນາະ. ເອີ ແບບສະສົມແບບເຂົ້າບໍ່ຮູ້ໂຕ ເຂົ້າໄປສະສົມຢູ່. ຍັງກວ່າຖ່ານອີກໄດ້ກິນເນາະ ນີ້ເນາະ. ແມ່ນ. ໂອ້ ພວກນີ້ເດີ ພວກນີ້ ມັນກໍຊິກວ່ານັ້ນເນາະ. ຖ່ານເວລາເຮົາໃສ່ຜ້າປິດແລ້ວມັນກໍບໍ່ໄດ້ເປັນຫຍັງໃດ. ຄັນປານນັ້ນຍັງເຂົ້າໄດ້ ຂ້ອຍເຫັນ ເຂົ້າ ເພາະຖ່ານນີ້ຍັງວ່າເວລາເຮົາໃສ່ເສື້ອ ຄືເຮົາອອກມັນປຽກມັນຫຍັງ ມັນກໍຊິຕອງຢູ່. ພຸ້ນ ຖ່ານແຮ່ງອັນຕະລາຍແລ້ວ. ອັນນີ້ ບາດນີ້ສົມມຸດວ່າ ເວົ້າຂໍໂທດນຳ ເຈົ້າເອົາຖ່ານຂຶ້ນແລ້ວ ເຈົ້າໄປຂາດຂີ້ເຖີມ ມັນລົງຮອດພຸ້ນ ເຫັນຮອດອອກດຳໆ ວ່າຕິ ອອກມາເປັນຕອນເປັນຕອນ. ພໍໆກັນນັ້ນແຫຼະ. ມັນກະ ມັນຍັງວ່າມັນ ບໍ່ ຄັນວ່າເລື່ອງເຄມີນີ້ ໝໍນີ້ໜັກ. ເພາະວ່າຖ່ານມັນບໍ່ແມ່ນເປັນເຄມີ ມັນ ມັນກິນໄຟເດ້. ມັນດຳເນາະ ມັນເປັນ ມັນເປັນດຳໆ ສານເນາະ ກະລໍຊື່ໆ. ເພາະວ່າບາງເທື່ອມັນຖືກເຮືອເຮົາ ມັນກະຊິ ເອີ ມັນຊິ ມັນຊິຢຸດເດືອດບາດນີ້ ມັນຊິຢຸດເດືອດບາດນີ້. ເຮືອນກໍໄດ້ ຫ້ອງນ້ຳກໍໄດ້ບາດນີ້ ໄກ່ກໍຊິໄດ້ມາລ້ຽງບາດນີ້. ໂອ້. ທໍ່ລາວຫົກທ່ອນ. ເອົາປິດຫຼັງ ປິດຫຍັງ ມັນປຽກ ຈະມູກເຮົາປຽກ ມັນກະເຄື່ອງມາ. ຄັກໆແລ້ວພີ່ນ້ອງເອີຍ ໄດ້ທໍ່ລະເນາະ. ເອີ ສູບນ້ຳມັນກັນເນາະ ພວກສານເຄມີພວກອັນນີ້. ເຮັດຫ້ອງນ້ຳກໍບໍ່ແມ່ນວ່າເບິດໜ້ອຍເດ້ພີ່ນ້ອງເອີຍ. ຄັນເຮົາເຮັດໃຫຍ່ ຄັນເຮົາເຮັດບໍ່ໃຫຍ່ກໍບໍ່ເບິດຫຼາຍ. ລາວ ຫາກໍໄດ້ແຕ່ທໍ່ວ່າຊັ້ນເນາະ. ໂອ້ ຄັກໆໆ. ນີ້ເຕີມອີກບາດໜຶ່ງ. ຄັກໆໆ ພີ່ນ້ອງເອີຍ. ມື້ນີ້ກໍມາບອກທາງບ່າວສິງລາວ ດຽວສາວບຸນຊິໄປຫາຊື້ໄກ່ກ່ອນພີ່ນ້ອງເອີຍ ວ່າຊິຫາມາໃຫ້ລາວ ພໍລາວໄດ້ອັນມາລ້ຽງມາເກືອຢູ່ນີ້ແຫຼະ ໃຫ້ກິນຂອງຂີ້ຕົກເຫ່ຍ. ລຸງຊິເບິ່ງຢູ່ໄກໆກ່ອນພີ່ນ້ອງ. ໂອ້ ໂທ້ ຄັກໆໆໆ. ພີ່ນ້ອງເອີຍ ມື້ນີ້ແວະມາບອກຂ່າວດີທາງບ່າວສິງນີ້ແຫຼະເນາະ. ໄປ ໂອ້ ງາມເດ້ບັດນີ້ ອ່ອງຕ່ອງຢູ່. ພີ່ນ້ອງເອີຍເນາະ ສຳລັບຄລິບນີ້ສາວບຸນຊິຂໍຈົບກ່ອນພີ່ນ້ອງເອີຍ. ຈັ່ງໃດກໍດີໃຈນຳລາວ ເຮືອນຊານແລ້ວແລ້ວ ບັດນີ້ຍັງແຕ່ຫ້ອງນ້ຳລາວບັດນີ້ເນາະ. ພຸ້ນແຫຼະ ດຽວສາວບຸນຫາຊື້ໄກ່ໄດ້ພຸ້ນແຫຼະ ສາວບຸນຊິເອົາມາໃຫ້ລາວ. ເຫັນເພິ່ນຢາກໃຫ້ລາວລ້ຽງໄກ່ລ້ຽງກາວ່າຊັ້ນ ແມ່ນຫຍັງເຂົ້ານ້ຳຕົກລົງ ພໍໄດ້ເກັບກິນວ່າຊັ້ນເນາະ. ຈັ່ງໃດກະ ສຳລັບຄລິບນີ້ຂອບບຸນຂອບຄຸນທຸກຄົນທີ່ຄອຍໃຫ້ກຳລັງໃຈສາວບຸນເນາະ. ຂອບບຸນຂອບຄຸນຫຼາຍໆເດີ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ. ທາງຊ່າງເພິ່ນກໍໄດ້ເຮັດບ່ອນອັນນີ້. ໂອ້ ພີ່ນ້ອງເອີຍເນາະ ສຳລັບຄລິບນີ້ຂໍຕົວລາບາຈາກໄປກ່ອນພີ່ນ້ອງ. ພໍ້ກັນໃນຄລິບໜ້າພຸ້ນແຫຼະ. ສຳລັບຄລິບນີ້ ໃຊ້ງັບເຂົ້າໄດ້ຢູ່ບໍ່? ຍັງບໍ່ແຫ້ງຕິ? ຄືຂ້ອຍນີ້ ສຳລັບຄລິບນີ້ໄປແລ້ວ ສຳບາຍດີ.